ນີ້ກະມາພົບກັບມີດໜູເລັກອີກແລ້ວເນາະ. ຕອນນີ້ໜູເລັກກະຢູ່ທີ່ສວນເຈົ້າເດີ. ໜູເລັກມານຳທີມງານເນາະ ປາເປີ້ນເນາະ. ສະບາຍດີ. ແນະນຳໂຕແດ່. ມີຊື່ວ່າປາເປີ້ນເດີ. ມື້ນີ້ຈະມາຄົ້ນຫາຄຳຕອບກັບໜູເລັກ. ແບບວ່າຈະມາຖາມຜູ້ຍິງເນາະ ວ່າແບບຜູ້ຍິງມັກແນວໃດເນາະ. ແມ່ນ. ລະຫວ່າງຜູ້ຊາຍທີ່ຫຼໍ່ແຕ່ວ່າບໍ່ມີຫຍັງເລີຍເນາະ ກັບຜູ້ຊາຍທີ່ໜ້າແບບ ຜູ້ຊາຍທີ່ໜ້າຕາບໍ່ດີເນາະ ໜ້າຕາແບບ ໂດຍ ຄັນເວົ້າແບບຄຳບໍ່ສຸພາບກະໜ້າເຫ້ຍນະ ແຕ່ວ່າລວຍເນາະ. ແລະແບບວ່າຜູ້ຍິງເຮົາຈະມັກຜູ້ຊາຍແນວໃດເນາະ ເຮົາໄປເບິ່ງກັນເລີຍເນາະ ຄົ້ນຫາຄຳຕອບນຳກັນເນາະ. ເນາະ ຄືແອນນາ ແອນນາ ແອນນາມັກຜູ້ຊາຍແນວໃດເນາະ ລະຫວ່າງຜູ້ຊາຍທີ່ຫຼໍ່ເນາະ ແຕ່ວ່າບໍ່ມີຫຍັງເລີຍເນາະ ມີແຕ່ໜ້າຕາລູກດຽວ ກັບຜູ້ຊາຍທີ່ແບບວ່າໜ້າຕາຂີ້ຮ້າຍເນາະ ແຕ່ວ່າມີເຮົາທຸກສິ່ງທຸກຢ່າງເນາະ ຄືຄັນເວົ້າແບບສັ້ນໆກະໄດ້ວ່າລວຍ. ແມ່ນ ແມ່ນແລ້ວ. ເລືອກເລີຍ. ໂຕແອນນາເອງຂໍເລືອກຄົນຫຼໍ່. ເອົາ ເປັນຫຍັງ? ຂໍເຫດຜົນ ຂໍເຫດຜົນ. ເຫດຜົນ ເຫດຜົນ. ມັນຫຼໍ່ເນາະ ບໍ່ມີໃຜໃດຄືບອກຄົນຫຼໍ່. ອ້າວ ແຕ່ວ່າຄົນຂີ້ຮ້າຍ ແຕ່ເຂົາລວຍໄດ໋ ມີທຸກສິ່ງທຸກຢ່າງໃຫ້ເລີຍ. ບໍ່ເປັນຫຍັງ ຂ້ອຍຫາລ້ຽງເອງໄດ້. ວ້າວ ມົງລົງເລີຍ ມົງເລີຍ. ແມ່ນ ເອຟເຟັກ ເອຟເຟັກ. ແມ່ນ ກະສະຫຼຸບວ່າເລືອກຄົນ ຫຼໍ່ເນາະ. ວ້າວ ໂດຍ ຫາລ້ຽງເອງກະໄດ້. ໂດຍ ສະບາຍດີ ເນາະ. ອັນຢາກຖາມຊື່ວ່າ ເອື້ອຍຊື່ຫຍັງ? ຊື່ເອີນ. ອໍ ເອື້ອຍເອີນ. ເອື້ອຍເອີນ ເຮົາຈະຖາມເອື້ອຍເອີນວ່າ ລະຫວ່າງຜູ້ຊາຍທີ່ແບບວ່າຫຼໍ່ເນາະ ແຕ່ວ່າບໍ່ມີຫຍັງເລີຍເນາະ ບໍ່ມີເລີຍຫັ້ນນະ ກັບຜູ້ຊາຍທີ່ແບບວ່າຂີ້ຮ້າຍເນາະ ໜ້າມັນແບບ ແຕ່ວ່າ ແມ່ນ ມັນລວຍ ໂດຍ ຊິເອື້ອຍເອີນຈະເລືອກແນວໃດດີເນາະ? ໂດຍ ເລືອກຄົນທີ່ຂີ້ຮ້າຍ. ເປັນຫຍັງເອື້ອຍເອີນເລືອກຄົນທີ່ຂີ້ຮ້າຍ? ເພາະວ່າເຂົາມີທຸກຢ່າງ ເຂົາຕ້ອງເລືອກສິ່ງທີ່ດີກວ່າ. ວ້າວ ເປັນຄຳຕອບທີ່ໂດນໃຈສຸດໆ ແມ່ນ ແລ້ວກະມົງລົງອີກແລ້ວ. ຂອບໃຈ ຂອບໃຈຫຼາຍໆເດີ. ສະບາຍດີ. ສະບາຍດີ. ແນະນຳໂຕແດ່ເນາະ ຊື່ຫຍັງເນາະ? ອັນນີ້ຊື່ຕີຕີເດີ. ອັນນີ້ຊື່ຝົນເດີ. ໂດຍ ຢາກຖາມທັງສອງຄົນວ່າ ລະຫວ່າງຜູ້ຊາຍທີ່ຫຼໍ່ແຕ່ບໍ່ມີຫຍັງເລີຍ ກະຄືຜູ້ຊາຍທີ່ຫຼໍ່ແຕ່ທຸກເນາະ ກັບຜູ້ຊາຍທີ່ຂີ້ຮ້າຍແຕ່ລວຍເລີດ ມີລົດໃຫ້ຂີ່ ມີບ້ານໃຫ້ຢູ່ ທຸກສິ່ງທຸກຢ່າງ ແບບສາຍເປ ສາຍເປ. ແມ່ນ ເອື້ອຍຈະເລືອກໃຜ? ສຳລັບອັນນີ້ເດີ ໂດຍ ເລືອກຜູ້ຊາຍທີ່ຂີ້ຮ້າຍ. ໂດຍ ເພາະຫຍັງເນາະ? ທີ່ມີແບບທຸກຢ່າງ ເພາະວ່າຄົນຂີ້ຮ້າຍແບບວ່າມັນຮັກເຮົາ ມັນເປເຮົາ ມັນບໍ່ນອກໃຈເຮົາ. ແມ່ນ ແບບວ່າຄັນສົມມຸດລອງແບບຜູ້ຊາຍແບບວ່າຫຼໍ່ ແມ່ນ ແຕ່ມັນນອກໃຈເຮົາ ໂດຍ ນີ້ນະ ເອົາໄປເຮັດຫຍັງ? ແບບນອນໃນໜ້າເນາະ. ໄດ້ ຂີ້ຮ້າຍຮັກເຮົາຄົນດຽວກະພໍ. ວ້າວ ແລ້ວອັນນີ້ເດ? ຄືກັນ ອັນນີ້ກະເນາະ ມັກຄົນ ບໍ່ແມ່ນ ມັກຄົນມີເງິນ. ໂດນໃຈເນາະ ເອຟເຟັກ ເອຟເຟັກ. ມັກຄົນຫຼໍ່ ມັກຄົນມີເງິນເນາະ. ວ້າວ ເພາະວ່າໜ້າຕານີ້ເນາະ ຄັນຂີ້ຮ້າຍກະສັນຍະກຳຫວາ. ແມ່ນ ຫຼໍ່ກິນບໍ່ໄດ້ເນາະ. ໂດຍ ຂອບໃຈເດີ. ຂອບໃຈຫຼາຍໆ ຂອບໃຈຫຼາຍ. ແນະນຳໂຕແດ່ເນາະວ່າຊື່ຫຍັງເນາະ? ຊື່ກິກເນາະ ປັດຈຸບັນຮຽນກຳລັງຊິຈົບແລ້ວ ຢູ່ສະມຸດປາການ. ໂດຍ ເຮົາຈະມາຖາມກ່ຽວກັບ ແມ່ນ ມື້ນີ້ເຮົາຈະມາຖາມເອື້ອຍກິກເນາະ ລະຫວ່າງຜູ້ຊາຍທີ່ຫຼໍ່ແລ້ວບໍ່ມີຫຍັງເລີຍ ກັບຜູ້ຊາຍທີ່ຂີ້ຮ້າຍ ແຕ່ມີໃຫ້ເອື້ອຍກິກທຸກສິ່ງທຸກຢ່າງ ເອື້ອຍຈະເລືອກເອົາໃຜ? ສາຍເປ ສາຍເປ ແມ່ນ ເປັນຕົວ ເລືອກທີ່ກະເລືອກຍາກຢູ່ເນາະ ແຕ່ຊິວ່າ ຖ້າສົມມຸດວ່າເຮົາເລືອກຄົນທີ່ຫຼໍ່ ບໍ່ມີຫຍັງ ໂດຍ ກະຊິວ່າຈັ່ງໃດ ກະຄົນເຮົາມັນກະຕ້ອງເລືອກອະນາຄົດເນາະ ເພາະວ່າເຖິງຈະຂີ້ຮ້າຍ ແຕ່ຜູ້ນັ້ນລາວກະຈະຮູ້ເຮັດວຽກຊີ້ນະ ແບບຈະຮູ້ລ້ຽງເຮົາ ໃຫ້ເຮົາມີຄວາມສຸກ ຫຼືວ່າມີຊີວິດການເປັນຢູ່ທີ່ດີໃນອະນາຄົດ. ເຖິງວ່າຜູ້ນັ້ນລາວຈະຂີ້ຮ້າຍກໍຕາມ ແຕ່ຄິດວ່າຄວາມຮັກຂອງເຮົາກະອາດຈະບໍ່ຂຶ້ນກັບໜ້າຕາ. ວ້າວ ສະຫຼຸບເລືອກຄົນຂີ້ຮ້າຍ ແຕ່ວ່າມີອະນາຄົດເນາະ. ແມ່ນ. ໂອເຄເນາະ ຂອບໃຈ ຂອບໃຈເອື້ອຍກິກຫຼາຍໆເດີ. ໄດ້ລະ. ຊື່ກິກເນາະ ປັດຈຸບັນຮຽນກຳລັງຊິຈົບແລ້ວ ຢູ່ສະມຸດປາການ ສາມກຳລັງ. ໂດຍ ເຮົາຈະມາຖາມກ່ຽວກັບ ແມ່ນ ມື້ນີ້ເຮົາຈະມາຖາມເອື້ອຍກິກເນາະ ລະຫວ່າງຜູ້ຊາຍທີ່ຫຼໍ່ແລ້ວບໍ່ມີຫຍັງເລີຍ ກັບຜູ້ຊາຍທີ່ຂີ້ຮ້າຍ ແຕ່ມີໃຫ້ເອື້ອຍກິກທຸກສິ່ງທຸກຢ່າງ ເອື້ອຍຈະເລືອກເອົາໃຜ? ສາຍເປ ສາຍເປ. ແມ່ນ. ເປັນຕົວເລືອກທີ່ເລືອກຍາກຢູ່ເນາະ ແຕ່ຖ້າສົມມຸດວ່າເຮົາເລືອກຄົນທີ່ຫຼໍ່ ບໍ່ມີຫຍັງ ໂດຍ ຄົນເຮົາມັນກໍຕ້ອງເລືອກອະນາຄົດເນາະ ເພາະວ່າເຖິງຈະຂີ້ຮ້າຍ ແຕ່ຜູ້ນັ້ນລາວກໍຈະເຮັດວຽກຊີ້ນະ ແບບຈະລ້ຽງເຮົາ ໃຫ້ເຮົາມີຄວາມສຸກ ຫຼືວ່າມີຊີວິດການເປັນຢູ່ທີ່ດີໃນອະນາຄົດ. ເຖິງວ່າຜູ້ນັ້ນລາວຈະຂີ້ຮ້າຍກໍຕາມ ແຕ່ຄິດວ່າຄວາມຮັກຂອງເຮົາກໍອາດຈະບໍ່ຂຶ້ນກັບໜ້າຕາ. ວ້າວ ສະຫຼຸບເລືອກຄົນຂີ້ຮ້າຍ ແຕ່ວ່າມີອະນາຄົດເນາະ. ແມ່ນ. ໂອເຄເນາະ ຂອບໃຈ ຂອບໃຈເອື້ອຍຄີຫຼາຍໆເດີ. ສະບາຍດີ ສະບາຍດີເນາະ ແນະນຳໂຕແດ່ເນາະ ເອື້ອຍຊື່ຫຍັງ? ຊື່ປ້ອມ. ຊື່ປ້ອມເນາະ. ໂດຍ ມື້ນີ້ເຮົາກໍຈະມີຄຳຖາມມາຖາມເອື້ອຍປ້ອມກັນເລີຍ ວ່າລະຫວ່າງຜູ້ຊາຍທີ່ຫຼໍ່ແຕ່ວ່າທຸກ ກັບຜູ້ຊາຍທີ່ຂີ້ຮ້າຍແຕ່ລວຍ ເອື້ອຍປ້ອມຊິເລືອກໃຜ? ລະຫວ່າງສາຍເປເນາະ. ແມ່ນ. ກັບ ເລືອກຫຼໍ່ເດີ ເລືອກຫຼໍ່ທຸກເນາະ. ເອົາ ຂໍເຫດຜົນ ຂໍເຫດຜົນ. ເພາະວ່າ ເຂີນ ເຂີນ ເຫັນບໍ່ ເຂີນ ເຂີນ. ອັນທຸກຫັ້ນ ດຽວຄ່ອຍໄປຫາຄືກັນ ໂດຍ ເອົາຫຼໍ່ໄປກ່ອນ ຫາຊ່ວຍກັນເນາະ ເນາະ ດຽວມັນຈະດີຂຶ້ນເອງເນາະ. ແມ່ນ. ເອີຍ ເປັນຄວາມຄິດທີ່ດີເນາະ. ໂດຍ ຂອບໃຈ ຂອບໃຈເອື້ອຍປ້ອມເດີ. ໜູເລັກກະຈະໄດ້ຈົບຄລິບໄປເທົ່ານີ້ກ່ອນເນາະ. ໃຜທີ່ຖືກໃຈກະຝາກກົດໄລ້ ກົດຊັບສະໄຄຣບ໌ໃຫ້ໜູເລັກແດ່ເດີ ກົດກະດິ່ງ. ໂອ້ຍ ໂດຍ ກະຊິໄດ້ປິດຄລິບໄປເທົ່ານີ້ກ່ອນ. ໂດຍ ບາຍບາຍ. ບາຍ.